ວິໄສທັດໃນການພັດທະນາວັດທະນະທຳໃນໄລຍະໃໝ່ຂອງສາທາລະນະລັດສັງຄົມນິຍົມຫວຽດນາມ. ໃນຮ່າງເອກະສານລາຍງານການເມືອງສະເໜີຕໍ່ກອງປະຊຸມໃຫຍ່ພັກຄອມມູນິດຫວຽດນາມຄັ້ງທີ 14 ວຽກງານວັດທະນະທຳ ສືບຕໍ່ໄດ້ຮັບການຢັ້ງຢືນວ່າເປັນຫຼັກເສົາໃນການພັດທະນາ, ຮັກສາບົດບາດຄວາມແຮງ ແລະ ອ່ອນໂຍນ, ເປັນລະບົບການດັດສົມໃຫ້ແກ່ການພັດທະນາຢ່າງວ່ອງໄວ ແລະ ໝັ້ນຄົງ. ແລະ ເມື່ອບໍ່ດົນມານີ້, ກົມການເມືອງສູນກາງພັກຄອມມູນິດຫວຽດນາມ ກໍໄດ້ເຜີຍແຜ່ມະຕິຕົກລົງເລກທີ 80 ກ່ຽວກັບການພັດທະນາວັດທະນະທຳຫວຽດນາມ. ໃນນັ້ນໄດ້ຕົກລົງເອົາວັນທີ 24 ເດືອນພະຈິກຂອງແຕ່ລະປີ ເປັນວັນວັດທະນະທຳຫວຽດນາມ. ເງື່ອນໄຂການເລືອກເອົາວັນດັ່ງກ່າວ ແມ່ນເນື່ອງມາຈາກເປັນວັນໄຂກອງປະຊຸມໃຫຍ່ວັດທະນະທຳທົ່ວປະເທດຄັ້ງທຳອິດ ພາຍໃຕ້ການເປັນປະທານຂອງປະທານໂຮຈິມິນ ທີ່ມີຄວາມມຸ່ງຫວັງໄວ້ວ່າ ພື້ນຖານວັດທະນະທຳໃໝ່ຂອງປະເທດ ເອົາຄວາມຜາສຸກຂອງປະຊາຊົນຂອງເຊື້ອຊາດເປັນພື້ນຖານ ພາຍໃຕ້ບັນດາການບຸກທະລຸໃນວິທີການ ແລະ ການລົງທຶນພັດທະນາວັດທະນະທຳ. ມະຕິຕົກລົງໄດ້ສ້າງໃຫ້ມີຄວາມເຊື່ອໝັ້ນ ແລະ ຄວາມຫວັງຕໍ່ບັນດານັກສິນລະປິນ ແລະ ນັກສະແດງ, ເຊິ່ງເປັນຜູ້ປະດິດໂດຍກົງ, ບູລະນະຮັກສາ ແລະ ເຜີຍແຜ່ຄຸນຄ່າວັດທະນະທຳ. ສາດສະດາຈານ ດິງ ຊວນຍຸງ ກ່າວວ່າ, ວັດທະນະທຳເປັນບັນດາຄຸນຄ່າ, ບັນທັດຖານກ່ຽວກັບຄຸນສົມບັດ, ປັດຊະຍາກຳ, ສ້າງແນວທາງໃຫ້ແກ່ການພັດທະນາຂອງສັງຄົມ ແລະ ມະນຸດ, ນຳເອົາລະບົບການດັດສົມເຂົ້າໃນການຂະຫຍາຍຂອງຄຸນຄ່າວັດທະນະທຳ, ຊ່ວຍໃຫ້ດັດສົມດ້ານສັງຄົມ. ສ່ວນສິນລະປິນ ຫວຽນ ກວາງທຽວ ກ່າວວ່າ, ມະຕິ 80 ຊີວິດວັດທະນະທຳຈະມີການພັດທະນາທີ່ແຕກຕ່າງ, ປາກົດຜົນດີກວ່າ, ແທດເໝາະກັບຕົວຈິງກວ່າ ແລະ ເຂັ້ມແຂງກວ່າ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນທຸກໆຄົນກາຍເປັນການດຳລົງຊີວິດວັດທະນະທຳ ແລະ ເຮັດໃຫ້ທຸກຄົນເຂົ້າໃຈວ່າອ້ອມຂ້າງຕົນເອງແມ່ນສະພາບແວດລ້ອມວັດທະນະທຳ. ເພື່ອເປັນການປຸກລະດົມຄວາມອາດສາມາດ, ຫັນເອົາຊັບພະຍາກອນດ້ານວັດທະນະທຳມາກາຍເປັນທ່າແຮງພັດທະນາບັນດາຂະແໜງການອຸດສາຫະກຳວັດທະນະທຳ, ໄດ້ກຳນົດເປັນແຮງຜັກດັນຂະຫຍາຍຕົວທີ່ສຳຄັນ, ດ້ວຍເປົ້າໝາຍປະກອບສ່ວນປະມານ 7 ສ່ວນຮ້ອຍ GDP ໃນປີ 2030 ແລະ 9 ສ່ວນຮ້ອຍໃນປີ 2045. ບັນດາການບຸກທະລຸໃນຈິນຕະນາການ ແລະ ບັນດາວິທີການເຂົ້າເຖິງນີ້ ກຳລັງສ້າງຄວາມເຊື່ອໝັ້ນໃຫ້ແກ່ຖັນແຖວສິນລະປິນ. ທ່ານຮອງສາດສະດາຈານ ໂຮ ດົງກວນ ກ່າວວ່າ, ໃນອະນາຄົດ ບັນດາການບໍລິການຫ້ອງສະໝຸດດິຈິຕອນ, ພິພິທະພັນດິຈິຕອນ, ສິລະປະການສະແດງອອນລາຍ, ຫ້ອງຮຽນສິລະປະອອນລາຍ ຈະສະໜອງເທື່ອລະກ້າວ ໂດຍບໍ່ເສຍຄ່າ ແລະ ເສຍຄ່າຕ່ຳ, ແນໃສ່ຮັດແຄບ ແລະ ໄລຍະຫ່າງວັດທະນະທຳລະຫວ່າງເຂດແຂວງລົງລະບົບດັ່ງກ່າວ ໄດ້ຮັບການລົງທຶນແບບມີແຜນ, ຄົບຊຸດ ແລະ ມີຂະໜາດລະດັບຊາດ, ທຽບເທົ່າກັບພາກພື້ນ ແລະ ສາກົນ. ມະຕິ 80 ໄດ້ສ້າງທິດທາງໃໝ່ເພື່ອໃຫ້ວັດທະນະທຳກາຍເປັນແຮງຜັກດັນນຳເອົາປະເທດຊາດກ້າວສູ່ສັງກາດໃໝ່ຢ່າງໝັ້ນຄົງ.